ໃນວັນທີ 5 ມັງກອນ ປີ 2026 ນີ້, ຫ້ອງການເມືອງທະຫານແຂວງບໍ່ແກ້ວໄດ້ຈັດຕັ້ງປະຕິບັດອົບຮົມຫັດແອບຍິງລູກປືນແທ້ຢູ່ທີ່ສະໜາມຍິງປືນຂອງຕົນ, ໂດຍການເຂົ້າຮ່ວມຂອງສະຫາຍພັນເອກ ອຸດົມໄຊ ພົມປັນຍາ, ຄະນະປະຈຳພັກ, ຫົວໜ້າຫ້ອງການເມືອງກອງບັນຊາການທະຫານແຂວງບໍ່ແກ້ວ, ມີບັນດາພະແນກການຕະຫຼອດຮອດພະນັກງານນັກຮົບທົ່ວຫ້ອງການເມືອງເຂົ້າຮ່ວມ. ການຈັດຕັ້ງຍິງລູກປືນແທ້ໃນຄັ້ງນີ້ແມ່ນປະຕິບັດຕາມທິດນຳຂອງກົມໃຫຍ່ເສນາທິການກອງທັບ ແລະ ອີງຕາມຄຳສັ່ງຂອງຄະນະພັກຄະນະບັນຊາກອງບັນຊາການທະຫານແຂວງບໍ່ແກ້ວ, ກໍຄືຫ້ອງເສນາທິການ ວ່າດ້ວຍການຈັດຕັ້ງອົບຮົມຫັດແອບການເມືອງການທະຫານ ພະລາທິການເຕັກນິກ ປະຈຳປີ 2025 ເພື່ອເປັນການກວດສອບເຕັກນິກທາງດ້ານຄຸນນະພາບ, ສະມັດຖະພາບຂອງອາວຸດຍຸດໂທປະກອນປະຈຳການໃນກົມກອງ ແລະ ເພື່ອຝຶກຝົນຫຼໍ່ຫຼອມທັກສະເຕັກນິກການທະຫານ, ຄວາມສາມາດຂອງນາຍ ແລະ ພົນທະຫານຫ້ອງການເມືອງໃຫ້ມີຄວາມຊຳນິຊຳນານ, ແມ່ນຢຳຊັດເຈນ, ກາຍເປັນນັກຮົບປະຕິວັດ ແລະ ນັກຍິງທີ່ມີສະຕິລະວັງຕົວສູງ, ມີລະບຽບວິໄນເຂັ້ມງວດ, ມີແນວຄິດການເມືອງໜັກແໜ້ນ, ມີຄຸນສົມບັດສິນທຳປະຕິວັດ, ກຳແໜ້ນ ແລະ ຮູ້ມູນໄຊທາງດ້ານທິດສະດີຫຼັກການ, ສິລະປະຍຸດ, ຍຸດທະວິທີການທະຫານ, ຮູ້ຄຸນຄ່າສະມັດຖະພາບການປະກອບສ້າງຂອງອາວຸດຍຸດໂທປະກອນ ເພື່ອຮັບປະກັນການເຄື່ອນໄຫວສູ້ຮົບ ແລະ ສູ້ຮົບມີໄຊ, ສາມາດທຳລາຍດັບສູນເປົ້າໝາຍໄດ້ຢ່າງວ່ອງໄວ, ຊັດເຈນ, ທັນເວລາ, ມີຄວາມປອດໄພໄດ້ຕາມຈຸດປະສົງຄາດໝາຍທີ່ວາງໄວ້. ທັງນີ້ກໍເພື່ອແນໃສ່ປົກປັກຮັກສາອຳນາດອະທິປະໄຕຂອງຊາດ ແລະ ຜືນແຜ່ນດິນອັນຄົບຖ້ວນໄວ້ໃຫ້ໝັ້ນຄົງ, ທັງເປັນການປະກອບສ່ວນສຳຄັນເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃຫ້ມີຄວາມຮຸ່ງເຮືອງສີວິໄລ.